ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເນາະ. ເຊິ່ງບ່າວພອນກະຫ່າງຫາຍໄປຈາກຢູທູບຄ່ອນຂ້າງຈະຫຼາຍມື້ຫຼາຍວັນພໍສົມຄວນເນາະພີ່ນ້ອງ, ເນື່ອງຈາກວ່າຕິດໆຂັດໆໃນຊີວິດປະຈຳວັນຫັ້ນນະເນາະ, ກະເລີຍແບບວ່າບໍ່ໄດ້ມາອັບເດດຜ່ານທາງຊ່ອງຢູທູບເນາະພີ່ນ້ອງ. ຕັ້ງແຕ່ສົງການພຸ້ນແຫຼະເນາະພີ່ນ້ອງ, ບ່າວພອນກະມາຮັບມາຫາຍໄປເນາະ, ແລ້ວກະມີເລື່ອງອັນໃນຊີວິດແດ່ນະພີ່ນ້ອງ, ກະເລີຍແບບວ່າບໍ່ຄ່ອຍມີກຳລັງໃຈໃນການເຮັດຢູທູບເນາະພີ່ນ້ອງ, ຊ່ວງນີ້ກະໄດ້ເນາະ. ສົງການກະຜ່ານໄປຫຼາຍອາທິດແລ້ວເນາະ, ເຊິ່ງບ່າວພອນກະໄດ້ແວະມາຫາທາງອ້າຍໝື່ນເພິ່ນເນາະພີ່ນ້ອງ, ເຊິ່ງບ່າວພອນກະບໍ່ໄດ້ມາຕັ້ງແຕ່ດົນແລ້ວໄດ໋ເນາະ, ມາຕັ້ງແຕ່ກ່ອນສົງການພຸ້ນ, ຫຼັງຈາກນັ້ນກະບໍ່ໄດ້ມາອີກເລີຍເນາະພີ່ນ້ອງ. ເຊິ່ງ FC ຫຼາຍໆທ່ານກະຄອງຄອຍບ່າວພອນເນາະວ່າ ຫ່າງຫາຍໄປໃສເດ້ ຄືນານແທ້ເນາະ. ກະຄືບ່າວພອນເວົ້າແຫຼະເນາະພີ່ນ້ອງ, ກະການດຳເນີນຊີວິດກະບໍ່ຄ່ອຍລາບລື່ນປານໃດເນາະ, ຕິດໆຂັດໆເນາະພີ່ນ້ອງ, ກະເລີຍຫ່າງຫາຍໄປເນາະ. ເນາະພີ່ນ້ອງ, ສຳລັບຄລິບນີ້ບ່າວພອນກະນີ້ແຫຼະ ຊິໄດ້ມາອັບເດດທາງຄອບຄົວອ້າຍໝື່ນເນາະພີ່ນ້ອງ. ເຊິ່ງມາບັດນີ້ກະ ປາດໂທ້ ເພິ່ນເຮັດໄດ້ໃດ໋ພີ່ນ້ອງເອີຍ, ເພິ່ນເຮັດເອງບໍ່ ຫຼືວ່າເພິ່ນຫາຄົນເຮັດເນາະ? ກະເທີບຂອງເພິ່ນ, ດຽວເຂົ້າໄປສອບຖາມເພິ່ນເລີຍເນາະ. ສະບາຍດີອ້າຍໝື່ນ. ສະບາຍດີ. ເຊິ່ງກະບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ ໂດຍ. ຕັ້ງແຕ່ກ່ອນສົງການ. ແມ່ນແຫຼະ. ສົງການໄປຫຼິ້ນທາງໃດອ້າຍໝື່ນ? ບໍ່ໄດ້ໄປຫຼິ້ນໄປໃສ ມັນບໍ່ມີເງິນກະຢູ່. ບໍ່ໄດ້ຫຼິ້ນໃສບໍ່? ໂດຍ. ສະບາຍດີເດີທາງນັ້ນ. ສະບາຍດີ. ເຮັດກິນອີ່ຫຍັງລະ? ແກງໜໍ່ໄມ້. ອໍ ແກງໜໍ່ໄມ້ກິນແລງເນາະ. ໂດຍ. ໂອ້ ມາບັດນີ້ເຮືອນຊານກະຖືວ່າງາມຂຶ້ນເນາະ. ໂດຍ. ເຮັດແລ້ວຈັກມື້ແລ້ວອ້າຍໝື່ນອັນນີ້? ເຮັດມື້ວານນີ້ແຫຼະແລ້ວ. ເຮົາກະແລ້ວວານນີ້. ໂດຍ. ເຮັດຈັກມື້ຈັ່ງແລ້ວ? ມື້ດຽວລະເຮັດນີ້. ຫາກໍໄປສົ່ງໄມ້ມື້ວານນີ້ ເຮົາເຮັດ. ໃຜມາສົ່ງໃຫ້? ຜູ້ເຄີຍສົ່ງນັ້ນແຫຼະ ຜູ້ເຄີຍສົ່ງມານັ້ນແຫຼະ. ກະຄືອັນເພິ່ນຊື້ໄມ້ມາໃຫ້? ໂດຍ ໂດຍ ໂດຍ. ບ່າວຫຼ້າບໍ່? ແມ່ນແຫຼະ. ໂອ້ ຊື້ໄມ້ມາຈັກແຜ່ນ? 15 ແຜ່ນ. 15 ແຜ່ນ ເຈົ້າກະເລີຍມາຕັດ ແລ້ວເຮັດອັນນີ້ເນາະ. ໂດຍ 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 ແມ່ນແຫຼະ. ອັນນີ້ເດ້ຊະ? ອັນນີ້ກະໄປຕັດເອງແຫຼະ. ເຮັດເອງ? ໂດຍ. ຮະ ບັດນີ້ຄືເຮັດໄດ້ຊະ? ກະໄດ້ແຫຼະ ໂຕນີ້ກະບໍ່ໄດ້ຊື້ ກະຕັດເອົາ. ຄອບຄົວເພິ່ນນະຕ້ອງມີຄົນຊ່ອຍກ່ອນ ແລ້ວເພິ່ນຈັ່ງເຮັດເນາະ. ໂດຍ ໂດຍ. ມີທຶນມີຫຍັງກ່ອນແມ່ນບໍ່? ໂດຍ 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 ແມ່ນແຫຼະ. ນີ້ເດ້ ອັນນີ້ເຮັດເອງນີ້ເນາະ. ໂດຍ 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 ແມ່ນແຫຼະ ເຮັດເອງແຫຼະ. ແຕ່ກີ້ຄືບໍ່ເຮັດຊະອ້າຍໝື່ນ? ເຮັດແບບນີ້ກະ ມັນມີໂຕມົງກະຊິເຮັດໄດ້ ກະມັນບໍ່ມີເງິນ. ອໍ ໂຕນີ້ກະເຮັດໄດ້ແຫຼະ ສ່ຳນີ້. ອັນນີ້ເຮັດໄດ້ແລ້ວກະເລີຍເຮັດ. ໂດຍ. ງາມເດ້ ເປັນຜ້າໄມ້. ໂດຍ ໂດຍ. ເຮັດເອງ. ໄມ້ນີ້ຂໍບໍ່? ໄມ້ຜ້າບ້ານນີ້? ບໍ່ ບໍ່ໄດ້ຂໍ ໄມ້ແບບຕາມລຳພັງເຊນະ. ແລ້ວກະຕັດເອົາ. ໂດຍ ໂດຍ ໂດຍ. ເຂົາບໍ່ໄດ້ຫວງຫ້າມເນາະ? ບໍ່ແຫຼະ. ພໍດີວ່າເປັນເກີຍຂອງເພິ່ນນະພີ່ນ້ອງ. ໂດຍ ເກີຍ ໂດຍ ທີ່ເພິ່ນເຮັດມາຊີ້ ຫຼາຍໆຄົນກະວ່າເພິ່ນຊິຕັດບໍ່ ເພິ່ນກະບໍ່ໄດ້ຕັດ ແລ້ວເພິ່ນກະມຸງມາອີກເນາະ. ໂດຍ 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 ແມ່ນ. ມຸງອີກກະເປັນຕາຢູ່ເນາະພີ່ນ້ອງ. ໂດຍ. ກະເປັນບ່ອນນັ່ງຫຼິ້ນກິນຄົງກິນເຂົ້າ ເປັນພັກ. ລູກເຕົ້າໄປທາງໃດເບິດອ້າຍໝື່ນ? ລູກນ້ອຍນັ້ນນອນໃນນີ້ ລູກຜູ້ຊາຍນັ້ນລົງຢູ່ເຊ. ອ້າວ ມາບັດນີ້ເຮືອນຫຼັງນີ້ຫາຍແລ້ວ. ເອີ ມ້າງໄປມື້ໃດລະອ້າຍໝື່ນ? ເຂົາມ້າງຕອນເຊົ້ານີ້. ຕອນເຊົ້າມື້ນີ້? ໂດຍ ໂດຍ ໂດຍ. ເອີຍ ສະແດງເຂົາມາຖືກຊ່ວງ ຖືກຊ່ວງຖືກມື້ອີ່ຫຼີເນາະ. ໂດຍ ໂດຍ ໂດຍ. ມ້າງມື້ເຊົ້ານີ້ໂລດບໍ່? ໂດຍ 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 ແມ່ນແຫຼະ. ໂອ້ ກະຄືເຈົ້າຂອງເຮືອນອັນນີ້ນະ ເປັນມາອາໄສຢູ່ດິນຂອງອ້າຍໝື່ນເນາະ. ແມ່ນແຫຼະ. ເພິ່ນມາຢູ່ອາໄສເຫິງບໍ່? ປະມານ 4-5 ປີນີ້ແຫຼະ. ຖືວ່າດົນເນາະ. ໂດຍ ໂດຍ ໂດຍ. ດີແຕ່ວ່າທາງອ້າຍໝື່ນເພິ່ນຍັງມີແບບ ມີອັນດິນເນາະ. ໂດຍ ໂດຍ ໂດຍ. ດິນເຈົ້າຮອດໃສອ້າຍໝື່ນ? ດິນຂ້ອຍນີ້ຮອດກົກໂຕນີ້. ໂອ້ ຖືວ່າກວ້າງຢູ່. ໂດຍ ໂດຍ. ເປັນໄດ້ລາວເຂົ້າຍັງບໍ່ໄດ້ມ້າງບໍ່? ບໍ່ ຍັງເຂົ້ານ້ອງຍັງສາມສອບສີ່ສອບນີ້ແຫຼະ ຍັງມ້າງແຫຼະ. ຄືວ່າປຽກເບິດ? ເອີ ປຽກ ເອົາໄຟບັດຖ້ວມເອົາແຫຼະ. ເອີ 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 ໄປ ເລາະມາເບິ່ງທາງນີ້ອ້າຍໝື່ນ. ໄປ. ອັນນີ້ກໍ ເປັນໄດ ຝົນຕົກໜັກກໍບໍ່ຢ້ານເນາະ ບັດນີ້ເນາະ. ໂອ້ຍ ຢ້ານຄືກັນແຫຼະ ຕົກກໍຢ້ານ. ຢ້ານພາຍຸບໍ່? ໂດຍ ຢ້ານລົມ ມັນລົມແຮງເລີຍ ຈົນເຮືອນໂຕນີ້ມັນຍົກຂຶ້ນມາທາງພີ້ໂລດ. ຄວາມລົມເຮັດ ກໍເລີຍເຂົ້າມາ ເຮົາມາບອກເຂົາກໍເຂົ້າມາມ້າງໂລດ ວ່າມັນຊິທັບຄົນ ຢ້ານມັນທັບຄົນ ມັນລົ້ມ. ສະແດງວ່າເສົາຫາຈົນຍ້າຍເນາະ. ໂດຍ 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 ແມ່ນແຫຼະ. ໂອ້ ໄມ້ອັນນີ້ເພິ່ນເອົາໄປເຮັດເນາະ ໄມ້ຢູ່ໃນເຊນະ ຈັກເຂົາເອີ້ນໄມ້ຫຍັງ? ຈັກໄມ້ໃດເຂົາ ໄມ້ໄຜ່ອີຫຍັງ ເຮົາກໍຍັງບໍ່ຈັກ. ໂຕນີ້ບໍ່ຕັດບໍ່ທາງເຈົ້າ? ບໍ່ແຫຼະ ບໍ່ໄດ້ຕັດ ນະ ລົງໄວ້ໄວ້ຊີ້ເນາະ. ໂດຍ ເສຍດາຍໄມ້ວ່າຊັ້ນຊະ. ແມ່ນແຫຼະ ເວລາໄປດອກໄດ້ມື້ ຕາກແດດຕາກຝົນ ຢ້ານເວລາເຮົາມີເງິນ. ເອົ້າ ເປັນໄດ້ນ້ຳສ້າງບາດນີ້? ນ້ຳສ້າງມັນເພແລ້ວ ເພອີກແລ້ວ ເພອີກແລ້ວ 2-3 ວັນແລ້ວ ນັບອາທິດແລ້ວບໍ່ໄດ້ສູບມັນ ຍັງຖ້າ ບໍ່ນັ້ນໄປຊື້ໃຫ້ແປັບນີ້ ແປັບໂຕນ້ອຍນີ້ ມັນ ອໍ ມັນຫັກນີ້ບໍ່? ໂດຍ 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 ແຕ່ວ່າຍັງສູບໄດ້ຢູ່ບໍ່? ເອີ ຍັງສູບໄດ້ ນ້ຳກໍແຫ້ງແລ້ວ ມັນບໍ່ແມ່ນຂອງແທ້ນະ ມັນ ໂດຍ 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 ແຄ່ນີ້ຊື່ ໆ ບໍ່ ມັນຫັກສອງບ່ອນແລ້ວມັນຫັກ. ທໍ່ໃດ? ທໍ່ນີ້ມັນບໍ່ໄດ້ໜຽວນະ ທໍ່ນີ້. ໂອ້ ເວລາເຮົາຍົກເອົາຂຶ້ນເດີ ຍົກເອົາຂຶ້ນແບບນີ້ ສູບລົງນີ້ ມັນເຮັດປາກໂລດ ມັນຫັກ ມັນຫັກບ່ອນເຮົາຈອດ. ທໍ່ມັນທຳມະດາ ຖ້າຢາກໄດ້ທໍ່ດີໆ ມັນຕ້ອງທໍ່ກາເສືອຢູ່ຝັ່ງລາວເຮົານະ. ແມ່ນແຫຼະ ຈະໜຽວແລ້ວກໍແໜ້ນໜາ. ນີ້ ແມ່ນແຫຼະ ຕ້ອງແບບນັ້ນ. ອັນນີ້ ນີ້ເດ້ ເອື້ອຍເຮົາໃສ່ນີ້ ທໍ່ອັນນັ້ນແຫຼະ ທໍ່ຫົວເສືອນັ້ນແຫຼະ ກາເສືອຫະ. ໂດຍ ໂດຍ ໂອ້ ຫັກບໍ່ໄດ້ຫັກ ຫັກກໍບໍ່ໄດ້ຫັກ. ອັນນີ້ປອກແລ້ວເດ້ອັນນີ້ ອັນນີ້ຍົກ ເພື່ອທີ່ຍົກແຮງໆນະ ປອກ ຍົກແຮງໆ ປອກ ຈົນເງິນກໍບໍ່ມີເສຍ. ໂອ້ ກໍຢູ່ເອົາໄວ້ຕົງນີ້ແຫຼະ. ໃສ່ທໍ່ໜາໆນະ ໂອ້ຍ ໂຄດໜຽວ ຫັກກໍບໍ່ໄດ້ຫັກ. ໂດຍ ແມ່ນແຫຼະ ອັນນີ້ທໍ່ບາງໆ. ກິນເຂົ້າກັບຫຍັງອ້າຍໝື່ນ? ຖ້າກິນເຂົ້າກັບແກງໜໍ່ໄມ້ນີ້ແຫຼະ. ອັນນີ້ຮົ້ວນ້ຳສ້າງບາດານເນາະ. ໂດຍ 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 ແມ່ນລະ. ບໍ່ໄດ້ປູກຫຍັງບໍ່? ປູກແລ້ວ ປູກໝາກເລັ່ນກໍຍັງບໍ່ທັນໄດ້ອັນນັ້ນ ລົກ ຕາ ນີ້ເດ້ ຕົ້ນອັນນີ້ເລີ່ມເກີດແລ້ວພີ່ນ້ອງເອີຍ. ຖ້າເຈົ້າບໍ່ລົກນີ້ເຕັມຕຶ້ງເດ້ນີ້. ເອີ ຜັກອັນນີ້ເລີຍຊິລົກວ່າ. ນີ້ແມ່ນໝົດເລີຍນີ້ ແມ່ນໝົດນີ້ ຫຼາຍໆ ມັນຫຼາຍ ບັດຕົກເປັນລາຄາພັດບໍ່ຫຼາຍເນາະ. ແມ່ນແຫຼະ ອັນນີ້ໂຕກໍບໍ່ໄດ້ເປັນລາຄານີ້ ມັນເປັນຫຼາຍ ເຮົາກໍຈົນງົງ. ນີ້ຄືຕົ້ນອັນນີ້ເນາະພີ່ນ້ອງ ບໍ່ຫຼາຍກໍແບບນີ້ ຄົນຮັບຊື້ບໍ່ ໄປເຮັດຢົງເຮັດຢາບໍ່ເນາະ ຄືຊິງ່າຍ. ແນວໃດຫາຍາກນະຍາກ ແນວໃດອັນເປັນ ເຂົາເອີ້ນແນວໃດດີເລີຍຫາຍາກເນາະ. ແມ່ນແຫຼະ ແນວໃດບໍ່ດີຈະບໍ່ອຶດ. ສັງກະສີເຫຼືອຈັກແຜ່ນ? ສາມແຜ່ນ. ດີໆ ສັງກະສີເຫຼືອເນາະ. ໂດຍ ໂດຍ ໂດຍ. ປາດໂທ້ເນາະພີ່ນ້ອງ ເຕີງຢູ່ບັດນີ້ ພໍຢູ່. ເນາະ ກັນຝົນໄດ້ເດ້ອັນນີ້ກໍນະ. ໂດຍ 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 ແມ່ນລະ. ກັນຝົນກັນແດດໄດ້ເນາະ. ແມ່ນແຫຼະ ບໍ່ ມັນໃຫ້ໃສ່ສັງກະສີວ່າແອ້ມອິດ ເອົາແອ້ມອິດ ສັງກະສີແອ້ມ ເຮົາວ່າບໍ່ ເວລາແດດນັ້ນມັນຮ້ອນອີກ ລົມບໍ່ໄດ້ເຂົ້າ ເຮົາໄປຕັດເອົາໃໝ່ນີ້ແຫຼະ. ນີ້ງາມເນາະ. ໂດຍ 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 ແມ່ນແຫຼະ ຄັກ. ສານເອງບໍ່? ສານເອງແຫຼະນີ້. ງາມ ງາມ. ນັ່ງຕາກແດດເນາະ. ໂດຍ. ໜໍ່ໄມ້ຊ່ວງນີ້ຫຼາຍແລ້ວບໍ່? ບໍ່ໄດ້ຫຼາຍນະ ຍັງ ບໍ່ທັນໄດ້ອອກເນາະ. ໂດຍ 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 ແມ່ນແຫຼະ ພໍກໍໄດ້ກິນອັນນັ້ນແຫຼະ ກິນກໍບໍ່ຫຼາຍ. ໜໍ່ໄມ້ສົດຫຼາຍຢູ່ເນາະ. ໂດຍ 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 ໂດຍ. ເອົາ ດຽວຊິພາພີ່ນ້ອງຂຶ້ນໄປຊົມເຮືອນກ່ອນ. ຂຶ້ນທາງນີ້ບໍ່ໄດ້ຫວາ? ຢ້ານບໍ່ໄດ້. ໂອ້ ບັນໄດສອງສາມບັນໄດ. ໂດຍ ໂດຍ ໂດຍ. ໂຕນີ້ເນາະ ຂ້ອຍຢາກເບິ່ງໂຕນີ້ນີ້ ຂຶ້ນໄດ້ບໍ່ໂຕນີ້? ໄດ້ ຂຶ້ນໄດ້ລະ ຢ້ານເຈົ້າໃຫຍ່ນີ້. ນີ້ເດ້ ພີ່ນ້ອງ ບລັອກເຮືອນຂອງເພິ່ນ ຕ້ອງໄດ້ກົ້ມແລະຍ່າງເນາະ. ໂດຍ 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 ໂດຍ. ສີມັນຕ່ຳໆ. ແຕ່ວ່າເພິ່ນບໍ່ໄດ້ຊີຣຽສແບບກົ້ມຫຼືບໍ່ກົ້ມ ຂໍແຕ່ແບບວ່າມີອັນມຸງ ແລະມີບ່ອນຢູ່ ເພິ່ນກໍໂອເຄແລ້ວນະພີ່ນ້ອງ. ໂດຍ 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 ແມ່ນ ເພິ່ນບໍ່ໄດ້ເລືອກໄດ້ວ່າຕ້ອງກົ້ມນັ້ນນີ້ ຕ້ອງລຳບາກ ເພາະເພິ່ນເຄີຍລຳບາກມາກວ່ານີ້ ຊ່ຳນີ້ເພິ່ນ ໂອ້ຍ ທົນໄດ້ເດ້. ປະຕູເພິ່ນກໍໃສ່ເອງເນາະ. ໂດຍ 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 ແມ່ນລະ ເພິ່ນເຮັດເອງເດ້ພີ່ນ້ອງ. ປະຕູກໍເພິ່ນໃສ່ບານພັບກໍບໍ່ໄດ້ຄ່ອຍຖືກເດ້ນີ້. ໂດຍ ເພິ່ນໃສ່ແບບນີ້ເລີຍ. ເຮັດເອງທຸກຢ່າງເນາະ ອ້າຍໝື່ນ. ແມ່ນແຫຼະ ເບິດທັງຫຼັງນີ້ເນາະ. ແມ່ນ. ໂອ້ ບໍ່ໄດ້ຈ້າງເດ້ພີ່ນ້ອງເອີຍ ທັງແມ່ຕູ້ຊ່ອຍເພິ່ນກະ ພວກໄມ້ພວກຫຍັງກະນີ້ແຫຼະ. ອັນນີ້ເປັນປະຕູເພິ່ນ ເປີດຍາກຄືເກົ່າ. ຍາກຄືເກົ່ານັ້ນແຫຼະ. ຍາກເພິ່ນກໍບໍ່ໄດ້ຊີຣຽສ ເພາະວ່າຂໍແຕ່ມັນມີອັນອັດ. ໂດຍ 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 ຄ່ອຍໄຖໄປ. ເວລາເຮົາອັນກໍຄ່ອຍດຶງອອກໃນນີ້ແຫຼະ. ຄ່ອຍດຶງເອົາເນາະ. ໂດຍ ໂດຍ ໂດຍ. ຈິງນະ ຖ້າເພິ່ນຢາກໃຫ້ມັນມ່ອນນະ ແຄ່ໃຊ້ອັນເລື່ອຍປາດອອກໜ້ອຍໆ ຈັກເຊັນໜຶ່ງ ຫຼືວ່າໃຊ້ກົບປາດ ແຕ່ກໍຊິມ່ອນກວ່ານີ້ ແຕ່ເພິ່ນກໍບໍ່ໄດ້ຊີຣຽສຕົງນີ້ ເພິ່ນວ່າ. ໂດຍ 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 ແມ່ນແຫຼະ. ໃສ່ ອໍ ບ່ອນນອນເນາະ. ໂດຍ ໂດຍ. ບ່ອນນອນ ຫ້ອງສ້ວມເຈົ້າບໍ່ນະ? ໂດຍ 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 ແມ່ນແຫຼະ. ກັບເມຍບໍ່? ແມ່ນແຫຼະ. ຂັ້ນເຮົາໜ້ອຍດຽວເນາະ. ໂດຍ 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 ແມ່ນແຫຼະ. ໄມ້ບໍ່ພໍບໍ່? ໄມ້ບໍ່ພໍ ມັນໝົດແລ້ວ. ກະຄັນແມ່ນຂັ້ນສຸດນະຄັກນະ. ໂດຍ ໂດຍ. ມາ ມັນເຫັນໃສ່ເສື້ອໂຕເກົ່າອີກແລ້ວເນາະ. ໂດຍ. ເສື້ອໄວ້ບໍ່? ມີເສື້ອໃໝ່ກໍບໍ່ໄດ້ໃສ່ນະ ເສຍດາຍ. ແພງໄວ້ເນາະ. ໂດຍ ໂດຍ ໃສ່ໂຕເກົ່າໄປ ເຮົາກໍບໍ່ມີເງິນ ຄົນບໍ່ມາຫາ ແລ້ວກໍໃສ່ໂຕເກົ່າໄປເພິ່ນວ່າ. ໂດຍ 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 ແມ່ນແຫຼະ. ອັນນີ້ເປັນບ່ອນເຮັດກິນບໍ່? ໂດຍ. ຄືບໍ່ເຮັດກິນຢູ່ຕາລາງ? ໂອ້ ເພິ່ນເຮົາກໍແລ້ວນີ້ ຊິຍ້າຍລົງໄປຢູ່ບໍ່? ເຮົາແລ້ວນີ້ກໍຊິຍ້າຍເຮັດກິນອັນນີ້ອີກ. ປະມານນີ້ນະພີ່ນ້ອງ ຕ້ອງໄດ້ກົ້ມ ໄດ້ລົງ ເວລາລົງ. ໂດຍ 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 ເວລາລົງຕ້ອງນັ່ງລົງກ່ອນ ຈັ່ງລົງ. ບໍ່ໄດ້ຊີຣຽສ ຂໍແຕ່ມີແບບ ມີບ່ອນຢູ່ ກົ້ມກໍກົ້ມເນາະ. ແມ່ນແຫຼະ ໂດຍ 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 ໂດຍ. ນີ້ ຊ່ວງນີ້ກໍອາກາດເລີ່ມເຢັນເນາະພີ່ນ້ອງ ເພາະວ່າຝົນຕົກ. ໂດຍ ຊ່ວງກ່ອນສົງການ ໂອ້ຍ ຮ້ອນ ແດດເປรี้ຍງ ໆ ຮ້ອນຈົນຢາກຕາຍຊ່ວງສົງການ. ອັນນີ້ກໍເປັນບ່ອນນັ່ງພັກ. ໂດຍ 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 ແມ່ນແຫຼະ. ແປ້ນກໍພໍດີເລີຍເນາະ. ແມ່ນແຫຼະ. ກໍຊື້ 15 ແຜ່ນ ກໍເຫຼືອແຜ່ນໜຶ່ງນັ້ນແຫຼະ. 15 ແຜ່ນ. 15 ແຜ່ນ. ຕັດເຄິ່ງໜຶ່ງ ເຄິ່ງໜຶ່ງເນາະ. ໂດຍ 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 ແມ່ນແຫຼະ. ໄປ ລົງໃຫ້ໝື່ນ. ຊຶ່ງບ່າວພອນກໍຫ່າງຫາຍໄປພີ່ນ້ອງເອີຍ. ໂດຍ ໂດຍ. ຊ່ວງນີ້ການດຳເນີນຊີວິດກະບໍ່ຄ່ອຍລາບລື່ນ ຕິດໆຂັດ ໆ. ແມ່ນແຫຼະ. ກໍເລີຍຫ່າງຫາຍໄປຈາກຢູທູບເນາະ. ໂດຍ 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 ໂດຍ. ບັດນີ້ກະຊິໄດ້ມາດຳເນີນການຕໍ່ພີ່ນ້ອງເອີຍ. ແມ່ນແຫຼະ. ຫຼັງຈາກສົງການຜ່ານໄປ ຊຶ່ງບ່າວພອນກະເມືອຢ້ຽມຢາມບ້ານແດ່. ແມ່ນ. ຊ່ວງສົງການກໍໄດ້ ແລະ ມື້ນີ້ກໍມີວຽກທາງບ້ານເດ້ ບ່າວພອນກໍໄດ້. ໂດຍ. ວຽກງານຂອງອັນຫຍັງກໍບໍ່ໄດ້ເມືອນະພີ່ນ້ອງ. ໂດຍ ໂດຍ. ເດ້ ມັນພະບໍ່ ຈຶ່ງເອົານີ້ມາໃສ່? ໂດຍ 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 ແມ່ນແຫຼະ. ໄປເກັບເອົາຂອງເກົ່າໃຜອັນນີ້? ຂອງເກົ່າເຮົານີ້ແຫຼະເກັບເອົາ. ແລ້ວກໍແຊມໃສ່ ບໍ່ຕ້ອງກຸງແຊມໃສ່. ໂດຍ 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 ໂດຍ. ເຮືອນຫຼັງນີ້ກໍຫາຍໄປແລ້ວ ເພິ່ນກໍເອົາ ໂຄງລົດໄຖເພິ່ນກໍຍັງຊິມາເອົາຢູ່ບໍ່ນະ? ໂຄງໄຖເຮືອນຂອງໂຕມ້າງນີ້ແຫຼະ. ລາວຖິ້ມແລ້ວບໍ່? ຈັກເປັນຈັ່ງໃດ. ຂາຍເປັນເສດເຫຼັກກໍໄດ້ຫຼາຍບາດຢູ່ເດ້ຫາ. ນ້ຳກິນບໍ່ນີ້? ນ້ຳກິນລະ. ໄປຕັກເອົາຢູ່ໃສ? ພຸ້ນ ຢູ່ບ້ານອາຈານໃຫຍ່ນະ. ເປັນນ້ຳສ້າງບໍ່? ແມ່ນແຫຼະ. ອາຈານນະມີຫຼັກສະຖານີລະບໍ່? ມີ ບໍ່ມີ ຫຼັກສະຖານີບໍ່ມີ. ຫຼັກເຄືອຂ່າຍນີ້ນະ? ຫຼັກເຄືອຂ່າຍນັ້ນ ເຂົາກຳລັງຕັ້ງໃໝ່ນະບໍ່? ເຄືອຂ່າຍເຂົາຕັ້ງໃໝ່ນັ້ນ ຫຼັກເຄືອຂ່າຍນ້ຳຖ້ວມນະ. ຫືມ? ເວລານ້ຳຖ້ວມນັ້ນມັນຮ້ອງເຂົາວ່າ. ບໍ່ແມ່ນ. ຮະ? ແຕ່ອັນ ອັນດຽວກັນບໍ່? ເຂົາ ຄ້າຍໆເຂົາມາຕັ້ງນະບ່ອນນີ້ນະ. ເຂົາຈະມີອັນ ໃຫ້ມັນມີເຄືອຂ່າຍ ມີສັນຍານນະ. ຖ້າມັນມີສັນຍານແລ້ວຊິແຈ້ງເຕືອນໄດ້ດີ. ແມ່ນແຫຼະ. ເຂົ້າເຖິງອິນເຕີເນັດຫັ້ນນະ. ແມ່ນແຫຼະ ແມ່ນແຫຼະ. ນັ້ນແຫຼະ ນັ້ນແຫຼະ. ພວກເຂດນີ້ບໍ່ມີຫຼັກສະຖານີ. ໂດຍ ໂດຍ ໂດຍ. ມີນະອາຈານໃຫຍ່ ເຮົາເບິ່ງຕົວນີ້ກໍເຫັນ ຈັກຢູ່ໃສ. ບ່າວພອນກໍດີໃຈເນາະ ທີ່ທາງ ໂດຍ ໂດຍ ບໍລິສັດເຄືອຂ່າຍເພິ່ນຂະຫຍາຍມາເລື້ອຍໆ. ບ່າວພອນເຫັນຫຼາຍຫຼັກແລ້ວນະ. ໂດຍ ໂດຍ ຫຼັກສູງ ເພິ່ນເຮັດສູງແບບພິເສດ ເພາະ ໂດຍ ໂດຍ ແຖວນີ້ມັນມີປ່າຫຼາຍ. ໂດຍ ແມ່ນແຫຼະ. ຈັກຢູ່ໃສແດ່ ເຫັນຢູ່ແຖວນັ້ນກໍມີ ແຖວນີ້ກໍມີ. ບ່າວພອນເຫັນຢູ່ປະມານສອງສາມຫຼັກແຫຼະ. ໂດຍ ໂດຍ. ເຂົາເຮັດສູງອີ່ຫຼີພີ່ນ້ອງ. ໂດຍ ແມ່ນແຫຼະ. ຖ້າມີຢູ່ບ່ອນນີ້ ຫຼັກເຄືອຂ່າຍກໍ ແຖວນີ້ກໍຊິຫຼິ້ນອິນເຕີເນັດໄດ້ສະດວກເລີຍ. ໂດຍ ໂດຍ ໂດຍ. ຮັບຂ່າວສານຕ່າງໆໄດ້ດີ. ຂ່າວໄພນ້ຳຖ້ວມກໍໂອເຄ. ແມ່ນແຫຼະ. ອັນນີ້ບໍ່ໄດ້ຮູ້ຈັກຫຍັງເລີຍ ໃຊ້ແຕ່ໝາຍເລກໂທລະສັບ. ໝາຍເລກໂທລະສັບກໍຈະບໍ່ຢາກມີສັນຍານເນາະ. ໂດຍ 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 ແມ່ນແຫຼະ. ເປັນຈັ່ງໃດເຂົ້ານ້ຳຊຳປາເຈົ້າ? ຈຶດແລ້ວ ມັນມີເຂົ້າ. ເບິດແລ້ວບໍ່? ໂດຍ. ໄປເອົາຢູ່ໃສມັນເບິດ? ບໍ່ ກໍມີເງິນຄືຢູ່ພຸ້ນແຫຼະ ຊິເອົາກໍໄດ້. ຖ້າເບິດອີ່ຫຼີກໍໄປຫາຢືມພີ່ນ້ອງກິນບໍ່? ບໍ່ມີບ່ອນຢືມນະ. ຖ້າວ່າເບິດຄັກໆເດ້ຊະ ແບບບໍ່ມີອີ່ຫຼີເຮັດໄດ້ຊະ? ກໍບໍ່ມີກໍຢູ່ເລີຍ ມັນບໍ່ມີ. ເອົາ ກິນຫຍັງຊະບັດນີ້? ບໍ່ໄດ້ກິນຫຍັງແຫຼະ ກິນແຕ່ໜໍ່ໄມ້ນີ້ແຫຼະ. ເວົ້າອີ່ຫຼີຕິ? ເອົາ ກໍອີ່ຫຼີນີ້ແຫຼະ. ແບບບໍ່ມີເຂົ້າອີ່ຫຼີນີ້ໃດ໋. ໂດຍ ແມ່ນແຫຼະ. ໄປຢືມກໍເງິນກໍມັນບໍ່ມີ. ຢືມມັນມີ ແລ້ວບໍ່ມີເງິນກໍຊິເສຍ. ໂອ້ຍ ນັ້ນນະ. ບ່າວພອນກໍເປັນໄອອະຮອກອະແຮກຢູ່. ແມ່ນແຫຼະ. ຄັນຄໍ. ບໍ່ວ່າຖ້າເຂົ້າເບິດອີ່ຫຼີນະ ບໍ່ວ່າຊິກິນແຕ່ໜໍ່ໄມ້ກະລາ. ບໍ່ຄື ບໍ່ໄດ້ກິນໜໍ່ໄມ້ ກິນຫຍັງບໍ່ໄດ້ ອັນນັ້ນມັນມີເຂົ້າ ກໍກິນໜໍ່ໄມ້ນັ້ນແຫຼະ. ກັບມັນບໍ່? ມັນກໍໄດ້ໄປຂຸດນະ ນີ້ນະ ມັນກໍມັນຍາກນະ ຫາຍາກ ມັນຊິໝົດນະ. ຍາກເນາະ ບໍ່ມີເຂົ້າກິນເນາະ. ຖ້າມີເຂົ້າກິນສະບາຍເດ້. ເອີ ຄັນມີເຂົ້າກິນກໍສະບາຍ. ຍາກເຂົ້າມັນຍາກ ມັນບໍ່ມີລົດ ບໍ່ມີລົດໄຖເຮັດນານີ້ມັນຍາກ. ເອີ ນີ້ແຫຼະລຳບາກໃຈ. ຄັນມີລົດໄຖກໍ ວ່າໂທ້ ຄົງຊິມ່ວນຢູ່ໃນໃຈຢູ່. ແມ່ນແຫຼະ. ອັນນີ້ ອັນນີ້ມັນບໍ່ມີ ສະໄໝພໍ່ຂ້ອຍແຕ່ກີ້ນະ ໃຊ້ຄວາຍໄຖຫັ້ນເດ້. ຄວາຍໄຖກໍມັນບໍ່ມີເດ້ ຊ່ຳເຮົາກໍມັນບໍ່ມີ ມັນຊ່ຳເຂົາກໍຍັງມີ ງົວຄວາຍ. ຊ່ຳເຮົາ ບໍ່ ຂ້ອຍຊິເວົ້າພື້ນສູ່ຟັງ ອັນສະໄໝກ່ອນນະ ບ່າວພອນໄຖຄວາຍກັບພໍ່ ໄລ່ຫຼັງກັນໄປ ເຫັນແຕ່ລະຈົ່ມ ໂອ້ ຢາກໄດ້ລົດອີແຕນເດ້ວ່າ. ໂດຍ. ຖ້າໄດ້ອີແຕນກະ ການໄຖນາເຮັດນາກະຊິໄວກວ່າ. ແມ່ນແຫຼະ. ເຫັນລະຈົ່ມເດ້ ສະໄໝນັ້ນກະໄຖຄວາຍ. ແມ່ນແຫຼະ. ລະຈົ່ມວ່າ ໂອ້ ຈະໄດ້ລົດໄຖເດ້ ແບບວ່າ ບັດລະພັດລ້ຽງຄວາຍໄປເລື້ອຍໆເນາະ. ໂດຍ ໂດຍ. ລ້ຽງຄວາຍໄປເລື້ອຍໆ ແລ້ວກະຄວາຍປະມານສອງສາມໂຕນີ້ແຫຼະ ແລ້ວກະຂາຍ ແລ້ວກະເງິນທັງພີ່ນ້ອງໄປຫາທາງຝັ່ງໄທນີ້ມາໃສ່ລົດໄຖ. ໂດຍ ໂດຍ ໂດຍ. ລົດໄຖກໍຫ້າຫົກເຈັດໝື່ນ. ແມ່ນແຫຼະ. ຊາວນາເຮົາຢາກໄດ້ອີ່ຫຼີໄດ້ລົດໄຖ. ແມ່ນແຫຼະ. ມັນສະດວກເນາະ. ເວລາເຮົາເຮັດນາເຮັດອັນນັ້ນກໍສະບາຍ. ອັນນີ້ໄຖຄວາຍຊ່ວງນັ້ນກະມັນແດດສາຍໆ ແລ້ວກະປົດແຫຼະ. ແມ່ນແຫຼະ. ແລ້ວກະໃຫ້ຄວາຍໄປຫາກິນຍົງກິນຫຍ້າແບບນີ້. ແມ່ນແຫຼະ ເຮົາກໍເຄີຍໄຖແຫຼະຄວາຍ. ບັດແລ້ວພັດບໍ່ຄືລົດອີແຕນ ເຫັນລາວຈົ່ມເນາະພີ່ນ້ອງ ລາວຈົ່ມວ່າ ຖ້າວ່າມີລົດອີແຕນກະຄືຊິເຂົ້າກະຊິໄດ້ເພີ່ມຂຶ້ນ. ແມ່ນ. ບັດແລ້ວສຸດທ້າຍຜ່ານໄປປະມານ 4-5 ປີນີ້ແຫຼະ. ໂດຍ. ຈັ່ງມີລົດອີແຕນຄັນໜຶ່ງ. ໄດ້. ມີລົດອີແຕນກໍຈັ່ງວ່າ ໂອ້ ເຮັດນາກໍສະດວກ. ສະດວກແລ້ວເຮົາ ໄຖນາກໍແລ້ວໄວ. ໂດຍ. ແລ້ວກໍເຂົ້າກໍເພີ່ມຂຶ້ນ. ແມ່ນລະ ເຮົາເຮັດແຕ່ຫົວປີນັ້ນພໍໄດ້ກິນ. ໄດ້ດີໄດ໋ ຊາວນາເຮົາ ລົດໄຖສະໄໝນັ້ນ. ອັນນີ້ເຮົາໄປເຮັດ ກໍບໍ່ມີກໍຢາກໄດ້ຄືກັນນະພີ່ນ້ອງ. ໂດຍ. ຄືຢູ່ເຂດເຮົານີ້ ເຂດນອກເຮົານີ້ເນາະ. ໂດຍ. ມີສອງຢ່າງ ລົດຈັກກັບລົດໄຖ ກໍຄືສຸດຍອດເນາະ. ແມ່ນແຫຼະ. ກໍຄືເປັນຄົນຮັ່ງມີແຫຼະ ພາຍໃນເຂດນອກເຮົາ. ໂດຍ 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 ແມ່ນແຫຼະ. ລົດຈັກກໍອາໄສແບບໄປເມືອງໄປນາ ແລ່ນວິ່ງໄປຊື້ນ້ຳມົງນ້ຳມັນເນາະ. ໂດຍ ໂດຍ ໄປນັ້ນໄປນີ້. ລົດໄຖກໍອາໄສແກ່ຟືນແກ່ໄກ່ ແກ່ເຂົ້າແກ່ຫຍັງ. ໂດຍ. ມີສອງຢ່າງນີ້ ຄືຄົນຮັ່ງຄົນມີແຫຼະເນາະ. ໂດຍ ໂດຍ ສ່ວນຄັນມີໂຕນີ້ກໍແມ່ນໂອເຄໂລດ. ຄືວ່າມີເຮືອນຊ່ຳນີ້ ມີນາເຮັດ ແລ້ວກໍມີລົດຈັກຄັນໜຶ່ງ. ໂດຍ. ແລ້ວກໍລົດໄຖອີແຕນຄັນໜຶ່ງ ຄືຄວາມຝັນເຂດແຖວນີ້ນະ ເຂດນອກເນາະ. ໂດຍ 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 ແມ່ນ. ຄືຄວາມຝັນແບບຄືອ້າຍໝື່ນນີ້ກໍຖືວ່າໂອເຄແຫຼະ. ອັນນີ້ເພິ່ນກໍລົດຈັກກໍບໍ່ມີເດ້ເນາະ. ບໍ່ມີ. ຢາກໄປໃສກໍຍາກນະ. ຍາກເດ້. ຢາກໄປບ້ານໄກ ໄປວຽກ ຫຼືວ່າໄປຊື້ນັ້ນນີ້ກໍຍາກອີກ. ຍາກ ມັນບໍ່ມີ. ຍາກອີ່ຫຼີໄດ໋ ບໍ່ມີລົດເນາະ. ໂອ້ ລຳບາກໃຈເຮົາ. ເຮົາຢາກໄປໃສ ເຮົາກໍຕ້ອງຂີ່ຍ່າງໄປ ຫຼືວ່າຕິດລົດນຳເຂົາ. ເອີ ກໍຍ່າງ ຄັນພະນັ້ນກໍໄປຂໍຢືມລົດໝູ່ຢູ່ໃນບ້ານນີ້ແຫຼະ ຄັນເຂົາບໍ່ໃຫ້ກໍຍ່າງເອົາແຫຼະ. ເວລາຢາກໄປບ້ານນັ້ນບ້ານນີ້ ຄືຕ້ອງຍ່າງແຫຼະ ບໍ່ມີລົດ. ເອີ ບໍ່ມີລົດກໍຍ່າງເອົາໂລດ. ເຂົາວ່າມີລົດ ຍັງວ່າຕືດໄປຫັ້ນກໍແປັບດຽວເນາະ. ໂດຍ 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 ແມ່ນແຫຼະ. ລົດຈັກກັບລົດໄຖ ລົດຈັກກໍຈັກຮອນດ້າຊະ ຮອນດ້າປັດຈຸບັນນີ້ກໍ 50,000 ບາດ ລົດໄຖກໍ 8-9 ໝື່ນບາດ ແລ້ວແຕ່ໂຄງ ແລ້ວແຕ່ລຸ້ນ ຕ້ອງໃຊ້ງົບຢູ່ປະມານແສນກວ່າບາດ 150,000 ຈັ່ງຊິໄດ້ສອງຢ່າງນີ້. ໂອ້ ເງິນ 150,000 ບໍ່ທຳມະດາເນາະ ອ້າຍໝື່ນ. ໂອ້ ຈັກຊິຫາໃສໄດ້ແສນກວ່າບາດ. ບໍ່ມີບ່ອນປັນຍາຫາ. ແຕ່ບໍ່ພອນແສນກວ່າບາດກໍຍັງບໍ່ມີເນາະພີ່ນ້ອງ. ໂດຍ ໂດຍ. ຂະໜາດວ່າຫາເງິນຢູ່ໄດ້ເດ້ພີ່ນ້ອງເອີຍ. ຢູ່ ລົດຈັກກໍ 50,000 ລົດໄຖກໍແສນບາດ ຄື 150,000 ເນາະ. ໂດຍ. ຄັນໄດ້ຮອນດ້ານີ້ກໍໂຢ ດີ ໂອເຄ 10-20 ປີກໍບໍ່ຄ່ອຍຕາຍດອກ. ໂດຍ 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 ແມ່ນ. ຖ້າເຮົາປ່ຽນນ້ຳມັນເຄື່ອງ ລົດອີແຕນກໍຄືກັນ. ແມ່ນແຫຼະ. ຄູໂບຕົງຄູໂບຕາວ່າຊັ້ນເນາະ. ໂດຍ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍໄດ້ມາຫາທາງອ້າຍໝື່ນເພິ່ນນະພີ່ນ້ອງ ມານີ້ແຫຼະ ມາເວົ້າມາຈາເລື່ອງເຮືອນເລື່ອງຊານ ແລ້ວກໍເລື່ອງການໄຖນາ ລົດອີຕອງລົດອີແຕນເນາະ. ໂດຍ. ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງ ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຖ້າມີໂອກາດກໍຊິໄດ້ແວະມາຫາເພິ່ນໃໝ່ຢູ່ດອກເນາະ. ໂດຍ ໂດຍ ໂດຍ. ເອົາ ອ້າຍໝື່ນ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາເດີ. ໂດຍ ໂດຍ. ມື້ໜ້າມື້ໃນຈັ່ງຊິແວະມາຫາໃໝ່. ໂດຍ. ໄປກ່ອນ ສະບາຍດີ ສະບາຍດີ ສະບາຍດີເດີທາງນັ້ນ ເພິ່ນກໍນັ່ງເຝົ້າໝໍ້ໜໍ່ໄມ້ຢູ່ພີ່ນ້ອງເອີຍ.